ບັນຍາກາດທົ່ງນາຍາມແລງໆ ຄ່ຳໆ ຈ້າພີ່ນ້ອງ. ຍາມແລງໆ ຄ່ະພີ່ນ້ອງ ທັກທາຍສະບາຍດີຕອນຄ່ຳພີ່ນ້ອງຈ້າ ກຳລັງເກືອເປັດເກືອໄກ່ ເອົາງົວເຂົ້າຄອກ ແລ້ວກະໃຫ້ຫຍ້າງົວມື້ນີ້ ເຂົ້າປ່າບໍ່ທັນຮອດເຫັດເຂົາພີ່ນ້ອງເອີຍ ເບິ່ງນີ້ຍຸງກິນໜ້າຜາກນີ້ໂປກໂປກຢູ່ ໄດ້ໜ້ອຍດຽວໜຶ່ງ ງົວເປັນບາດ ແລ້ວຊິເອົາອັນນີ້ໄປຂ້າໜອນກ່ອນພີ່ນ້ອງ ເອົາຊອກ ເອົານອກຊອກໄປໃສ່ຂ້າໜອນກ່ອນ ແມງວັນຫຼາຍພໍ່ເອີຍ ມັນກະຕອມນີ້ ມີເປັນບາດອີກແລ້ວເດ້ນະ. ນະ ຢາກເຕະອີກບໍ່ໃຫ້ໃສ່ ເຊົາຍາກເຊົາຊາແທ້ໆ ພີ່ນ້ອງເອີຍ ເຊືອກຮັດຂາ ເຊືອກຮັດຂາແບບເປັນບາດແບບນັ້ນ ມັນກໍເປັນໂກນໆ ເຂົານີ້ ໜອນຈືບາດມັນ ຫຼືມັນຍັງມີບໍ່ພໍ່ໜອນນະ? ບໍ່ມີແຫຼະ. ມັນຄືນານເຊົາແທ້ສະ ມັນຍັງໂກນອີກຄືເກົ່າຢູ່ ໜອນຊິເຂົ້າອີກແລ້ວ ຕອນນັ້ນມັນມີໜອນພີ່ນ້ອງເອີຍ ເຮົາໃສ່ຊອກ ລະວັງມັນຄັນເນາະ ຍຸງຍິ່ງກິນ ບໍ່ດັງບໍ່ພໍໄຟນະ. ມາພີ້ ມາພີ້ ເບິ່ງ ເບິ່ງ ລໍ້ກ່ອນ ລໍ້ກ່ອນ ເຮີ້ຍ ຊິຊົນເດ້ເພາະ ປູ້ ປູ້ ເພິ່ນກໍພໍເພິ່ນ ຕະກີ້ນະ ບໍ່ໄດ້ແມ່ນຊິເປັນແນວນີ້ ກິນນີ້ ມານີ້ລູກນີ້ ມາ ມາພີ້ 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 ມານີ້ ມານີ້ ແມ່ລູບຫົວມັນ ມານີ້ ມາ ມາພີ້ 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 ຄູນຄຳ ມາພີ້ ມາພີ້ລູກ ມາພີ້ ມານີ້ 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 ຫາແມ່ພີ້ໄວ ສີດ ເອີ ບໍ່ໃຫ້ແມງວັນຕອມມັນເດ້ ມາພີ້ລູກ ມາພີ້ ໂອ້ຍ ລະວັງມັນຊິເບິດພໍ່ເອີຍ ຄ່ອຍສີດ ດຽວຂ້ອຍລູບໃຫ້ກ່ອນ ມານີ້ລູກ ມານີ້ ມານີ້ ມັນເປັນແນວໃດກໍຊິສີ ເຈົ້າສີແນວໃດກໍສີບໍ່ຊື້ເບິ່ງ ບໍ່ຕ້ອງສີ ສີດໃສ່ໂລດ ໄຂອອກ ຂ້ອຍເອົາເຫຼັກຕະປູສີ ດຽວຂ້ອຍລູບໃຫ້ ລູບໃຫ້ແລ້ວເອົາໃສ່ ເດ ດຽວມັນກໍຢູ່ ເອີ ຫັ້ນເດ ເລຍຕິແຫຼະ ໂອ້ ເລຍກິນເບິດ ມັນຊິຕາຍເຂົາຫຼໍນະຕິ ເຂົາໄດ້ຢູ່ບໍ່? ຄັນຕ້ອງມີຜູ້ໜຶ່ງລູບໃຫ້ ເພາະວ່າປົກກະຕິນະມັນໃຫ້ຈັບຢູ່ເດ້ພີ່ນ້ອງເອີຍ ແຕ່ວ່າມັນເປັນບາດເປັນຫຍັງແຫຼະ ມັນຢາກແຄະ ຢ່າ ມານີ້ເບິ່ງ ມານີ້ ເບິດສະເພາະຫັ້ນແຫຼະ ສະແດງວ່າມັນຄັນພໍ່ເອີຍ ເບິ່ງ ເບິ່ງ ໄອ້ເທບ ດຶງໄວ້ ດຶງໄວ້. ນີ້ໆ ໃສ່ຫຼາຍໆ ພໍແລ້ວ ເບິ່ງ ເບິ່ງ ຊິຕີແມ່ອັນໃໝ່ ນີ້ຍຸງ ຂ້ອຍໄປຊື້ຫຼອດໄຟຮຸ່ງຊະລຶນະພໍ່ໃຫ້ມັນ ຖ້າຊັ້ນກໍອູດຍຸງໃຫ້ມັນກ່ອນ ຄ່ຳຊ່ຳນີ້ນະ ຫາຈັກໜ້ອຍກໍໜີເບິດດອກ ພີ່ນ້ອງເອີຍ ຈັກແມ່ນຊິສັງ ຄ່ຳຊ່ຳນີ້ນັ້ນ ອຶກກະທຶກກັນຢູ່. ມາບາດນີ້ ເຮົາມາເລີ່ມທຳ ຊຸບໜໍ່ໄມ້ກັນເລີຍພີ່ນ້ອງ. ສາວສຸນີຊິເຮັດຊຸບໜໍ່ໄມ້ມື້ນີ້ ມື້ນະສາວໄພໄປຫາມາແລ້ວ ບາດນີ້ສາວສຸນີກໍເຜົາໄວ້ ຂຽນໄວ້ພີ່ນ້ອງ ຕອນຢາກໃຫຍ່ຈັກໜ້ອຍ ຂຽນຟ້າວນຳເຫັດ ໄປເກັບເຫັດເຂົາເອົາເບິດນຳຂ້າງຖອກຂ້າງຖຽງພີ່ນ້ອງຈ້າ ແຕ່ວ່າກິນເຫັດແລ້ວກໍຢາກກິນຊຸບໜໍ່ໄມ້. ຢາກກິນຊຸບໜໍ່ໄມ້ ເຮົາກໍເລີຍມາຂຽນໜໍ່ໄມ້ເນາະພີ່ນ້ອງ ຂຽນໜໍ່ໄມ້ກໍເລີຍຕົ້ມ ບາດນີ້ກໍຊິມາໃສ່ນ້ຳຢານາງລົງໄປ ນີ້ຄືນ້ຳຢານາງ ທີ່ເຮົາ ຍີແລ້ວພີ່ນ້ອງ ຍີເອງກັບມືເລີຍອະ. ມັນເຂັ້ມຂຸ້ນແຮງພີ່ນ້ອງ ເພາະວ່າເຮົາຊິເຮັດຊຸບເນາະ. ມາ ເຮົາກໍຊິມາຖອກລົງແລ້ວກໍເລີຍ. ມັນເຂັ້ມຂຸ້ນແຮງ ມັນກໍຈະເປັນໂປ່ງຈັກໜ້ອຍ. ບໍ່ໄດ້ຕອງອີກໄດ໋ ຂີ້ອັນນີ້ມັນກໍລົງໂລດ ມັນຈະມີສີສັນເດ້. ໂອ້ຍ ນ້ຳຫຼາຍເຕີບເນາະ. ແລ້ວກໍຊິມາຄ້າງຂຶ້ນໄຟ ສ່ຳນີ້ແຫຼະພີ່ນ້ອງ. ຊຸບບໍ່ຕ້ອງກິນຫຼາຍເນາະ ບໍ່ຄືແກງ. ນີ້ ແລ້ວກະບໍ່ໃສ່ເຂົ້າເບືອອີກເດ້ພີ່ນ້ອງ ບໍ່ໃສ່ອັນນັ້ນ. ສາວສຸມນີ້ຊິໃສ່ງາ ແຕ່ວ່າງານັ້ນຢູ່ບ້ານ ຕອນນີ້ຊິຊຸບເມືອ ຊຸບເມືອອັນແຕ່ນາພີ່ນ້ອງ ຊິເຮັດເມືອແຕ່ນາ. ຄ້າງຂຶ້ນເຕົາກ່ອນ ຕອນນີ້ຄ້າງຂຶ້ນເຕົາຊະກ່ອນ ລໍສັກພັກໃຫ້ນ້ຳເດືອດ ປຸງລົດດ້ວຍປາແດກ ແປ້ງນົວຄືເກົ່າພີ່ນ້ອງ ເກືອລົງໄປ ແລ້ວເຮົາກໍຊິມາຂົ້ວອັນ ຂົ້ວງາໃສ່ ແລ້ວກໍໃສ່ຕົ້ນຫອມພີ່ນ້ອງເອີຍ ໃສ່ຫອມປ້ອມ ໃສ່ຫອມບົວ ຫຼືວ່າຄັນເຮົາມີຜັກແປ້ນເນາະ ຜັກແປ້ນ ພາສາບ້ານສາວສຸມນີ້ຈະເອີ້ນຜັກແປ້ນເນາະ ໃສ່ຜັກແປ້ນລົງໄປ ແຊບແຮງພີ່ນ້ອງ. ໝໍ້ກໍສີດຳໆ ພີ່ນ້ອງເອີຍ ຢູ່ໄຮ່ຢູ່ນາເຮົາກໍຈະດັງຟືນເນາະ. ເບິ່ງແດ່ ໝໍ້ນະຂັດຂາວປານໃດກໍດຳຄືເກົ່າ ຂັດຈົນບາງ. ວ້າວ ເຮົາກໍຈະເຝົ້າດ້ວຍຟືນ ກຳລັງລຸກພີ່ນ້ອງເອີຍ ແລະໝໍ້ຂອງເຮົາກໍກຳລັງເດືອດ ກຳລັງເດືອດ ກຳລັງຕີຍອກແຍກຍອກແຍກ. ເບິ່ງໝໍ້ໜໍ່ໄມ້ນຳກັນພີ່ນ້ອງ ບາດນີ້ ຫຼັງຈາກເຮົາຄ້າງປາໄວ້ສັກພັກ ມັນກໍຈະເດືອດຟຸ້ງໆຂຶ້ນມາແລ້ວ. ສຽງກົດນີ້ພີ່ນ້ອງ ປາດໂທ້ ເປັນຕາແຊບແທ້. ປຸງລົດດ້ວຍຊູລົດນະຈ້າ ມັນເຖິງຈະອະລ່ອຍ. ນ້ຳຢານາງພີ່ນ້ອງເອີຍ ຍັງຫຼາຍຢູ່. ໂອ້ຍ ຄວັນແທ້ ອາຍມັນພີ່ນ້ອງເອີຍ ອາຍມັນ ມັນລະບໍ່ຢາກເຫັນເດ້. ໃກ້ແລ້ວພີ່ນ້ອງ ໃກ້ຊິບົກເດ້. ສາວສຸມນີ້ຊິປະໄວ້ສັກພັກໃຫ້ນ້ຳມັນບົກຈັກໜ້ອຍພີ່ນ້ອງ. ເອົານ້ຳຫົວເຈາະໜ້ອຍໜຶ່ງ ຕົ້ມໄປກ່ອນ. ໃສ່ຊູລົດລົງໄປແລ້ວ ຊີມເບິ່ງແຫຼະ ນົວແຫຼະ. ເຫຼືອແຕ່ມາໃສ່ໝາກພິກ ຜັກຫອມ ງາ ແລ້ວກໍແຊບເລີຍພີ່ນ້ອງ ແຄ່ນີ້. ຜັກຫອມພີ່ນ້ອງ ຜັກແປ້ນ ຜັກແປ້ນ ຈີ່ກິນໂລດພໍ່ເອີຍ ຫອຍເດືອນະ. ຜັກແປ້ນເຮົາຊິໃສ່ຊຸບໜໍ່ໄມ້ພີ່ນ້ອງ. ແລະນີ້ຄືງາຂາວພີ່ນ້ອງ ງາຂາວ ຊິມາປຸງລົດກັນ. ຕຳແລ້ວລຽບຮ້ອຍພີ່ນ້ອງເອີຍ ມາປຸງລົດກັນ. ປາດ ໃສ່ຫຼາຍ ໃສ່ຫອມເຍີະໆ. ໂອ້ຍ ຫອມເດ້. ນີ້ຄືງາ ນີ້ຄືງາພີ່ນ້ອງ. ມາ ຄົນໃຫ້ເຂົ້າກັນ. ເຂົາອັນນັ້ນເດ້ ຜູ້ ເປາະຜູ້ ເດ້ ມາພີ່ນ້ອງ ມານີ້. ແຊບ. ໂອເຄ ພີ່ນ້ອງ ຊິເຂົ້າບ້ານກ່ອນມື້ນີ້. ດຽວສາວສຸມນີ້ຊິໄປນອນບ້ານພີ່ນ້ອງຈ້າມື້ນີ້ ເພາະວ່າມື້ອື່ນຊິເມືອ ມື້ອື່ນຊິເມືອຫວ່ານເຂົ້ານາໂຄກພີ່ນ້ອງ. ຕອນນີ້ເຮົາກຳລັງຂົນເຄື່ອງຂົນຂອງຂຶ້ນເຕັມລົດໄຖພີ່ນ້ອງຈ້າ. ແລ້ວກະເຮັດຊຸບໜໍ່ໄມ້ພີ່ນ້ອງ ແລ້ວເປັນທີ່ລຽບຮ້ອຍ ເຫຼືອແຕ່ໃສ່ຫອມ ເຫຼືອແຕ່ໃສ່ຫອມກັບໃສ່ພິກ ແລ້ວກໍໃສ່ ກໍງາພີ່ນ້ອງ ດຽວເຮົາຊິມາໃສ່ຢູ່ບ້ານຕອນກິນ ແລ້ວຊິໃຫ້ເບິ່ງອີກເທື່ອໜຶ່ງ ເວລາໃສ່ງາແລ້ວມັນຈະເປັນຈັ່ງໃດເນາະ. ແລ້ວຊິເກັບຫອມກ່ອນ ເກັບຫອມບົ່ວກ່ອນພີ່ນ້ອງ. ໂອເຄ ເຈີກັນຄລິບໜ້າເດີຈ້າ ຝາກກົດໄລກົດແຊ ກົດຕິດຕາມ ເປັນກຳລັງແຮງໃຈເດີພີ່ນ້ອງ. ສາວສຸມີທຳຄລິບຕໍ່ໆໄປ ຢູ່ດີມີແຮງສູ່ຜູ້ສູ່ຄົນຈ້າ ບາຍບາຍ.